ຄືຊິດີໃຈເນາະທີ່ຜົວຕຸຍ. ໂອ້ໂຫ ມັນຍັງມີຄົນຄິດແບບນີ້ໄດ້ເສີຍເນາະ. ສະບາຍດີທຸກຄົນ, ມື້ນີ້ສາວອນຈະຂໍອະນຸຍາດມາເລົ່າເລື່ອງປະສົບການສຸດເສົ້າຂອງສາວອນທີ່ເຄີຍເຈີມາໃຫ້ທຸກຄົນຟັງ ແລະ ພິຈາລະນານຳກັນ. ຕ້ອງຍ້ອນໄປ 5 ປີທີ່ແລ້ວເນາະທຸກຄົນ, ຕອນທີ່ອະດີດສາມີຂອງສາວອນໄດ້ຈາກໄປຢ່າງບໍ່ມີວັນຫວນກັບ. ຖາມວ່າສາວອນເສຍໃຈບໍ່? ໂຄດຂອງໂຄດເສຍໃຈ. ຊຶ່ງຖ້າໃຜບໍ່ເຈີເຫດການແບບນີ້ກໍຈະບໍ່ມີວັນເຂົ້າໃຈ. ເພາະການຈາກລາຂອງອະດີດສາມີຂອງສາວອນຄືຈາກອຸບັດຕິເຫດທາງລົດ, ຊຶ່ງບໍ່ໄດ້ມີການບອກລາກັນເລີຍ ແລະ ການທຳໃຈມັນໂຄດຍາກຢູ່ແລ້ວ. ແຕ່ສາວອນຕ້ອງມາເຈີກັບຄຳເວົ້າຂອງຄົນທີ່ບໍ່ໄດ້ຮູ້ເລື່ອງອີໂໜອີເໜຫຍັງເລີຍ, ຊຶ່ງເປັນຄຳເວົ້າທີ່ແຮງສຳລັບສາວອນ. ແລະ ການຈາກໄປໃນຄັ້ງນັ້ນເນາະ ຄືສາວອນໃຊ້ເວລາເປັນປີຈຶ່ງທຳໃຈໄດ້. ແຕ່ໃນຊ່ວງເວລາທີ່ເຮົາທຳໃຈຢູ່ ກໍຈະມີມານເຂົ້າມາແຊກ ໂດຍການໃຊ້ຄຳເວົ້າທີ່ແບບແຮງ, ສຳລັບສາວອນວ່າແຮງເນາະ. ຜົວຕຸຍຄືຊິດີໃຈເນາະ ວ່າຊັ້ນ, ຈັ່ງຊີ້ກະລະເວົ້າ. ສະໝອງເອົາສ່ວນໃດຄິດ? ຄິດໄດ້ແຄ່ນີ້ບໍເນາະ? ແຕ່ສາວອນກໍບໍ່ໄດ້ຕອບໂຕ້ຫຍັງເນາະ. ສາວອນກໍຄິດຢູ່ໃນໃຈວ່າ ລອງໃຫ້ຜົວເຈົ້າຕຸຍເບິ່ງ ແລ້ວຈະເຂົ້າໃຈເອງ. ແລ້ວທຸກຄົນຄິດເຫັນແນວໃດກັບຄຳເວົ້າແບບນີ້? ສາມາດຄອມເມັນໄດ້ ເພື່ອໃຫ້ຄົນທີ່ຄິດແບບນີ້ໄດ້ມາເຫັນ. ແລ້ວເຈີກັນຄລິບຕໍ່ໄປໃນຊ່ອງແມ່ລ້ຽງດ່ຽວສາວລາວເດີທຸກຄົນ.